ເຈົ້າຊື່ແມ່ບຸນມາ ພູມິນເນາະ ພາກັນດຳລົງຊີວິດຢູ່ກັບແບບເພື່ອນບ້ານທຳມະດາໆເນາະ ແລ້ວກະລາຍຮັບຂອງຄອບຄົວກໍບໍ່ຄ່ອຍມີເນາະ. ປີ 2002 ເນາະ ໄດ້ມາຮ່ວມກັບໂຄງການນີ້ເນາະ ທີ່ເພິ່ນແຈ້ງໃຫ້ເຮົາໄປເລີ່ມຕົ້ນໄປຝຶກອົບຮົມປີ 2002 ຢູ່ຫ້ອງການຊາວໜຸ່ມແຂວງເນາະ. ໄປຮຽນໄປຝຶກອົບຮົມກໍແມ່ນເລື່ອງເຕັກນິກການເຮັດຝຸ່ນຊີວະພາບເນາະ ເຕັກນິກອິນຊີ ກະສິກຳອິນຊີ ຜະລິດຝຸ່ນບົ່ມ ຜະລິດຝຸ່ນນ້ຳເນາະ. ຈາກນັ້ນມາ 2-3 ເດືອນ ເຂົ້ານີ້ບໍ່ປ່ຽນແປງເລີຍ ຕົ້ນເຕ້ຍຢູ່ຄືເກົ່າ ເພາະວ່າເຮົາເຊົາປຸຍບາດດຽວເນາະ. ເຮົາຈັ່ງມາເລັ່ງຝຸ່ນບົ່ມເຂົ້າອີກເນາະ ເລັ່ງຝຸ່ນບົ່ມ ແລ້ວບາດນີ້ເຮົາກໍມາເຕີມຝຸ່ນນ້ຳເຂົ້າອີກ ໃຫ້ມັນຫຼາຍວ່າຊັ້ນຊະ. ແຕ່ວ່າເຮົາມາສັງເກດເບິ່ງ ຕົ້ນເຂົ້ານີ້ມັນແຕກກໍອອກມາ ແຕ່ວ່າມັນບໍ່ສູງຄືຕອນເຮົາໃສ່ປຸຍນະ ມັນບໍ່ຂຶ້ນພວດພາດ ມັນໃຊ້ເວລາວ່າຊັ້ນເຖາະ. ບັດນີ້ບັດຮອດທ້າຍລະດູມາ ຮອດຍາມເກັບກ່ຽວເນາະ ຕົ້ນເຂົ້າຫັ້ນເຕ້ຍ ແຕ່ວ່າຮວງນີ້ໝາກເຕັມເນາະ ຮວງນີ້ໝາກເຕັມ. ແລ້ວບັດນີ້ພາຍຫຼັງມາເກັບກ່ຽວ ໄລຍະຕົ້ນໆປີທຳອິດລະ ໝາຍຄວາມວ່າຂຶ້ນຢູ່ສາມເປົາ ເຖິງວ່າເຂົ້າມັນບໍ່ງາມໃດ ແຕ່ກໍຂຶ້ນສາມເປົາເນາະ. ຈາກນັ້ນມາມັນກະຜົນຜະລິດທີ່ເພີ່ມຂຶ້ນທຸກປີເນາະ ປີທີສອງກໍຂຶ້ນມາຫົກເປົາ ປີທີສາມກໍຂຶ້ນມາຫົກຄຸຍເນາະ ແລ້ວມັນກະຜົນຜະລິດກໍເພີ່ມຂຶ້ນເທົ່າຊຸມື້ນີ້ເນາະ. ປັດຈຸບັນລະໝາຍຄວາມວ່າມີຫຼາຍໂຄງການທີ່ເຂົ້າມາສົ່ງເສີມເນາະ ແຕ່ວ່າຫຼັກໆລະໝາຍຄວາມວ່າເຊດາເນາະ ຈະສົ່ງເສີມດ້ານວິຊາການຕ່າງໆ ທີ່ເປັນດ້ານເຕັກນິກ ຕົ້ນກ້າເຂົ້າກິບດຽວບໍ່ເນາະ. ປັດຈຸບັນໄທເຮົາລະແມ່ນສົ່ງເສີມເຂົ້າກິບດຽວສ່ວນຫຼາຍເນາະ. ປັດຈຸບັນນີ້ຕະຫຼາດເຂົ້າໄທເຮົາຫັ້ນກະລິເລີ່ມມີແລ້ວ ເພາະວ່າເຮົາກະສົ່ງອອກຕ່າງແຂວງກະເລັກໆນ້ອຍໆເນາະ ຮ້ານອາຫານທີ່ໂທມາເນາະ ແລ້ວກະເປັນບາງແຂວງຄືວ່າສົ່ງໄປໃຕ້ເນາະ ສົ່ງໄປໃຕ້ກະໂລ 9000 ເຮົາສົ່ງຊຸມື້ນີ້ເນາະ ໂລ 9000 ຖ້າເປັນເຂົ້າຫອມກະເປັນໂລ 10000 ແລ້ວກະໄປວາງສະແດງຢູ່ບ່ອນຕ່າງໆເນາະ ທີ່ເພິ່ນເຊີນເນາະ ຕະຫຼາດນັດບໍ ຫຼືວ່າແຕ່ລະໂຄງການທີ່ເພິ່ນຕ້ອງການໄປເຮັດກະຕ່າຂອງຂວັນເນາະ ເພິ່ນຈະຕິດຕໍ່ມາທາງເຮົາ. ພາຍຫຼັງທີ່ເຮົາໄດ້ເຂົ້າໂຄງການນີ້ ໝາຍຄວາມວ່າຊີວິດເຮົາມີການປ່ຽນແປງຫຼາຍເນາະ ເພາະວ່າເບື້ອງຕົ້ນ ພາຍຫຼັງທີ່ຕອນທີ່ເຮົາມາສ້າງຄອບຄົວໃໝ່ລະ ໝາຍຄວາມວ່າລາຍຮັບເຮົາບໍ່ຄ່ອຍມີ ຄອບຄົວນີ້ໝາຍຄວາມວ່າຂາດໆເຂີນໆ ດ້ານເບື້ອງເສດຖະກິດເນາະ. ໂຕທີ່ແມ່ເສີມໄດ້ຮຽນຮູ້ຈາກການສົ່ງເສີມຂອງເພິ່ນມາເນາະ ເປັນຕົ້ນແມ່ນການຜະລິດເຂົ້າເນາະ ຜະລິດຜັກ ການສົ່ງເສີມຜູ້ອື່ນ ການແບ່ງປັນເນາະ ການແບ່ງປັນ ການບໍລິການຕ່າງໆທີ່ເຮົາມີເນາະ. ຖ້າວ່າຜູ້ອື່ນສົນໃຈເລື່ອງໃດ ແລ້ວເຮົາກະສາມາດອະທິບາຍໃຫ້ເຂົາເຈົ້າໄດ້ເນາະ. ລາຍຮັບທຸກມື້ ທຸກມື້ລະ ໝາຍຄວາມວ່າແມ່ຈະຜະລິດແຈ່ວເນາະ ຜະລິດແຈ່ວ ມັນຈະມີຢູ່ສາມແຈ່ວ ແຈ່ວບອງ ແຈ່ວປາເຄັມ ແຈ່ວໝາກແຂ້ນເນາະ. ແລ້ວກະແມ່ເຮັດເຄື່ອງກິນສຸກຂາຍເນາະ ຈະເປັນລາບ ເປັນເອາະຫຼາມບໍ ເປັນແກງໜໍ່ໄມ້ ຫຼືວ່າເປັນຊຸບຜັກ ເປັນກ້ອຍຕ່າງໆເນາະ ອາຫານຕະຫຼາດ ອາຫານພື້ນບ້ານທີ່ແມ່ມີຄວາມສາມາດເນາະ. ແລ້ວບັດນີ້ ແຕ່ວ່າລາຍຮັບທີ່ໃຫຍ່ໆເນາະ ລະໝາຍຄວາມວ່າປີໜຶ່ງແມ່ຈະຂາຍເຂົ້າ 2 ໂຕນ ມັນກະໄດ້ຢູ່ 10 ລ້ານ. ພືດຜັກສວນຄົວເນາະ ໄລຍະຕົ້ນເນາະ ຜ່ານມາແມ່ບໍ່ເຄີຍປູກເນາະ ແລ້ວບັດນີ້ພາຍຫຼັງທີ່ມີຕະຫຼາດອິນຊີ ເພິ່ນຮັບຮອງອັນພືດຜັກອິນຊີເນາະ ກັບເຂົ້າ ບັດນີ້ແມ່ຈັ່ງມາເຮັດສວນຄົວເນາະ ທີ່ເປັນອັນອາຊີບເສີມຂອງຄອບຄົວວ່າຊັ້ນຊະ. ແລ້ວເຮົາກະເອົາລາຍຮັບໂຕນັ້ນມາສ້າງເຮືອນເນາະ. ໂຕນີ້ໝາຍຄວາມວ່າເຮົາຈະສົ່ງເສີມຕໍ່ໄປຫັ້ນແຫຼະເນາະ ເລື່ອງລາຍຮັບໂຕນີ້ ແລ້ວກະການແບ່ງປັນຄວາມຮູ້ ແລ້ວກະການປູກຈິດສຳນຶກໃຫ້ຜູ້ອື່ນເນາະ ຕໍ່ໆໄປເນາະ. ທີ່ແມ່ໄດ້ຮັບການພັດທະນາຈາກໂຄງການເນາະ ທີ່ໄດ້ສົ່ງເສີມແມ່ນີ້ ແມ່ຮູ້ສຶກສະບາຍໆເນາະ ສະບາຍໃຈ ມີຊີວິດປອດໂປ່ງເນາະ ໄປທາງໃດເຮົາກະບໍ່ເປັນຫ່ວງວ່າຊັ້ນຊະ. ໝາຍຄວາມວ່າຄອບຄົວເຮົາມີຄວາມພ້ອມເນາະ ເຖິງວ່າມັນຈະຫຍຸ້ງຍາກ ເຮົາກະປຶກສາກັນໄດ້. ຖ້າວ່າມີຜູ້ສົນໃຈຫັ້ນນະ ກະສາມາດຕິດຕໍ່ແມ່ໄດ້ເນາະ ສາມາດຕິດຕໍ່ແມ່ໄດ້ ມີຄວາມສົນໃຈດ້ານໃດ ຢາກປຶກສາດ້ານໃດເນາະ ແລ້ວກະຢາກໄດ້ເຕັກນິກເຮົາດ້ານໃດເນາະ ອັນທີ່ເຮົາຖ່າຍທອດມາເນາະ ທີ່ເຮົາເວົ້າມານີ້ເນາະ ແມ່ສາມາດຖ່າຍທອດຄວາມຮູ້ນີ້ໃຫ້ໄດ້ເນາະ ແລ້ວກະໃຫ້ຄຳປຶກສາໄດ້ຊັ້ນຊະເນາະ. ເທິງແຜ່ນດິນນັ້ນແສນຮັກແພງ ຂອງປະຊາລາວ.